ສະບາຍດີທ່ານຜູ້ຊົມ ສະບາຍດີເຈົ້າ. ເຊົ້າຂອງມື້ນີ້ຖືວ່າເປັນເຊົ້າຂອງມື້ທີ່ມີຄວາມໝາຍຄວາມສຳຄັນຫຼາຍ ກ່ຽວກັບເລື່ອງກອງປະຊຸມໃຫຍ່ຜູ້ແທນທົ່ວປະເທດເນາະ. ຖືວ່າເພິ່ນກໍໄດ້ມາປະຊຸມຢູ່ທີ່ນະຄອນຫຼວງວຽງຈັນ ຫໍປະຊຸມຫຼັກ 5 ເປັນກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ກໍມາລໍລຸ້ນນຳກັນວ່າທ່ານໃດຈະໄດ້ເປັນຜູ້ນຳເນາະ ຜູ້ນຳປະເທດ. ປະຊາຊົນຄົນລາວຝາກຄວາມຫວັງໄວ້ນຳທ່ານ ຢາກເຫັນຊາດບ້ານເມືອງເຮົາພັດທະນາຄືກັນກັບນານາປະເທດ. ສະນັ້ນກະຝາກເນາະເຈົ້າທ່ານຜູ້ຊົມ. ທ່ານຜູ້ຊົມກໍຄິດເຊັ່ນນັ້ນແມ່ນຄືກັນແມ່ນບໍ່ເຈົ້າທ່ານຜູ້ຊົມ? ເອົາລະ ແອດມິນພໍດີເມື່ອກີ້ໄລຟ໌ສົດມາ ກໍເລີຍບໍ່ມີໂອກາດທີ່ຈະໄດ້ລົມແບບຄັກໆເນາະ. ບັດນີ້ແອດມິນຈະມາໃຫ້ຂໍ້ມູນກ່ຽວກັບເລື່ອງໂຄງການກໍ່ສ້າງເສັ້ນທາງລົດໄຟ ແຕ່ນະຄອນຫຼວງວຽງຈັນໄປຫາທາງປາກເຊ ເຂດພາກໃຕ້ຂອງລາວ ກໍຖືວ່າເປັນອີກໜຶ່ງໂຄງການໜຶ່ງທີ່ມີຄວາມສຳຄັນຫຼາຍ. ເຊິ່ງໃນຕອນນັ້ນກໍຄືວ່າ ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ທ່ານເອງກໍໄດ້ໃຫ້ສຳພາດຕໍ່ສື່ມວນຊົນຢູ່ທີ່ບ່ອນປະຊຸມ ໂດຍສະເພາະແມ່ນກ່ຽວກັບປະຊຸມນີ້ແຫຼະ ປະຊຸມໃຫຍ່ທົ່ວປະເທດຂອງພັກປະຊາຊົນປະຕິວັດລາວຄັ້ງທີ 12 ເນາະ. ທ່ານເອງກໍໄດ້ກ່າວຫຼາຍຢ່າງທີ່ໜ້າສົນໃຈດ້ວຍກັນເຈົ້າທ່ານຜູ້ຊົມ. ໂດຍອ້າງອີງຈາກທາງສື່ມວນຊົນ ເພິ່ນໄດ້ສຳພາດທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. ເພິ່ນວ່າ ລາວກະກຽມສຶກສາຄວາມເປັນໄປໄດ້ທີ່ຈະສ້າງປະຫວັດສາດໜ້າໃໝ່ ລົດໄຟສາຍວຽງຈັນ-ປາກເຊ ເພື່ອມຸ່ງໜ້າຜັນຂະຫຍາຍໂຄງຂ່າຍລາງສູ່ພາກໃຕ້. ນະຄອນຫຼວງວຽງຈັນ ຈາກຜົນສຳເລັດອັນສະຫງ່າງາມຂອງເສັ້ນທາງລົດໄຟລາວ-ຈີນ ທີ່ວ່າໄດ້ກາຍເປັນຫົວຈັກຂັບເຄື່ອນເສດຖະກິດຢ່າງເຕັມຕົວ, ລັດຖະບານລາວແມ່ນໄດ້ປະກາດຍຸດທະສາດບາດກ້າວຕໍ່ໄປທີ່ໜ້າຈັບຕາມອງ ໃຫ້ມີການກະກຽມສຶກສາຄວາມເປັນໄປໄດ້ໃນການສ້າງທາງລົດໄຟເຊື່ອມຕໍ່ຈາກທາງນະຄອນຫຼວງວຽງຈັນລົງສູ່ປາກເຊ ຫຼື ພາກໃຕ້ຂອງລາວ, ປາກເຊ ແຂວງຈຳປາສັກ ເພື່ອເປີດປະຕູເສດຖະກິດພາກໃຕ້ໃຫ້ຮຸ່ງເຮືອງ. ເປີດສະຖິຕິສຸດປັງກັບທາງລົດໄຟລາວ-ຈີນ ພິສູດຜົນງານ 4 ປີ. ໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ເປີດເຜີຍຕົວເລກທີ່ສ້າງຄວາມຕື່ນເຕັ້ນໃຫ້ແກ່ວົງການເສດຖະກິດ ນັບຕັ້ງແຕ່ເປີດບໍລິການໃນປີ 2021 ເປັນຕົ້ນມາ. ການເດີນທາງທີ່ຄຶກຄັກ ສະເພາະໃນລາວມີຜູ້ໂດຍສານໄດ້ຊົມໃຊ້ໄປແລ້ວເຖິງ 12 ລ້ານເທື່ອຄົນ. ສູນກາງການຄ້າລຳລຽງສິນຄ້າຜ່ານລາວສູງເຖິງ 16 ລ້ານໂຕນ, ຊ່ວຍຫຼຸດຕົ້ນທຶນການຂົນສົ່ງຢ່າງຫຼວງຫຼາຍ. ເມັດເງິນມະຫາສານ ດຶງດູດນັກທ່ອງທ່ຽວຕ່າງປະເທດໄດ້ຫຼາຍກວ່າ 12.5 ລ້ານເທື່ອຄົນ, ສ້າງລາຍຮັບເງິນຕາຕ່າງປະເທດເຂົ້າລະບົບເສດຖະກິດໄດ້ຫຼາຍກວ່າ 2.6 ຕື້ໂດລາສະຫະລັດ, ຖືວ່າໄດ້ບຸກທະລຸ 5 ປີຕໍ່ໜ້າ. ນັບແຕ່ປີ 2026 ນີ້ເຖິງປີ 2030 ຈາກເໜືອຈົນຮອດໃຕ້ ບໍ່ໃຫ້ຂາດສາຍ. ລັດຖະບານລາວບໍ່ຢຸດພຽງແຕ່ເທົ່ານີ້, ແຕ່ໄດ້ວາງແຜນຍຸດທະສາດໃນໄລຍະຍາວ ເພື່ອຫັນປ່ຽນປະເທດໃຫ້ເປັນສູນກາງໂລຈິສຕິກຂອງພາກພື້ນຢ່າງແທ້ຈິງ. ໜຶ່ງ, ຂະຫຍາຍເສັ້ນທາງໃໝ່, ກຽມລົງມືກໍ່ສ້າງທາງລົດໄຟລາວ-ຫວຽດນາມ, ຄຳມ່ວນຫາຊາຍແດນຫວຽດນາມ ໃຫ້ພາຍໃນຕົ້ນປີ 2026 ນີ້. ສອງ, ເປົ້າໝາຍການທ່ອງທ່ຽວໃໝ່, ຕັ້ງເປົ້ານັກທ່ອງທ່ຽວສາກົນ 22 ລ້ານຄົນ, ຄາດຄະເນລາຍຮັບສູງເຖິງ 8 ຕື້ໂດລາສະຫະລັດ. ສາມ, ໂຄງການຍັກໃຫຍ່, ເລີ່ມການສຶກສາຄວາມເປັນໄປໄດ້ຂອງເສັ້ນທາງລົດໄຟວຽງຈັນ-ປາກເຊ ແຂວງຈຳປາສັກ ເພື່ອເຊື່ອມໂຍງພື້ນຖານໂຄງລ່າງໃຫ້ທົ່ວເຖິງ ແລະ ສ້າງຄວາມເຂັ້ມແຂງໃຫ້ແກ່ບັນດາແຂວງພາກໃຕ້. ສຳລັບເສັ້ນທາງລົດໄຟບໍ່ແມ່ນແຕ່ວ່າການຂົນສົ່ງ, ແຕ່ມັນຫາກແມ່ນອະນາຄົດຂອງຊາດແທ້ໆ. ທ່ານລັດຖະມົນຕີໄດ້ກ່າວຢ້ຳວ່າ ວຽກງານທາງລົດໄຟແມ່ນຫົວຈັກຫຼັກທີ່ວ່າສຳຄັນທີ່ສຸດໃນການຊຸກຍູ້ການເຕີບໂຕຂອງເສດຖະກິດ ແລະ ການທ່ອງທ່ຽວ. ການຂະຫຍາຍທາງລົດໄຟໄປສູ່ພາກໃຕ້ ຈະເປັນການເປີດໂອກາດໃໝ່ໃຫ້ແກ່ປະຊາຊົນລາວທົ່ວປະເທດ, ທັງໃນການສ້າງອາຊີບ, ສ້າງວຽກເຮັດງານທຳ, ການດຶງດູດການລົງທຶນ ແລະ ການຍົກລະດັບຊີວິດການເປັນຢູ່ ຫຼືວ່າໃຫ້ທັນສະໄໝໃນເວທີລະດັບສາກົນ. ນອກຈາກນັ້ນ, ທ່ານ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ກໍໄດ້ໃຫ້ສຳພາດຕໍ່ສື່ມວນຊົນໃນມື້ວັນທີ 6 ມັງກອນ 2025 ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12. ຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ພະນັກງານສະມາຊິກພັກເວົ້າລວມ, ເວົ້າສະເພາະກໍແມ່ນສະມາຊິກພັກໃນຂອບເຂດທົ່ວປະເທດ, ໂດຍສະເພາະແມ່ນສະມາຊິກພັກກະຊວງໂຍທາທິການ ແລະ ຂົນສົ່ງ ໄດ້ຮັບກຽດເປັນຜູ້ແທນສົມບູນເຂົ້າຮ່ວມກອງປະຊຸມໃຫຍ່ ທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້, ທ່ານໄດ້ກ່າວ. ກອງປະຊຸມໃຫຍ່ຂອງພັກ 5 ປີໃດຈະໄດ້ຈັດຂຶ້ນເທື່ອໜຶ່ງ, ເຊິ່ງເປັນເຫດການການເມືອງທີ່ມີຄວາມໝາຍຄວາມສຳຄັນຫຼາຍ. ສະຫາຍໃດຫາກໄດ້ມີໂອກາດເຂົ້າຮ່ວມ ແມ່ນວ່າເປັນປະຫວັດສາດໃນຊີວິດ ທີ່ໄດ້ຮັບຮູ້ໃນການສະຫຼຸບຕີລາຄາການນຳພາຂອງພັກຕະຫຼອດໄລຍະ 5 ປີຜ່ານມາ ແລະ ກຳນົດວາງທິດທາງແຜນການ 5 ປີຕໍ່ໜ້າ ເພື່ອສ້າງການຫັນປ່ຽນ ແລະ ຍົກສູງບາດກ້າວການພັດທະນາໃນຕໍ່ໜ້າ ໃຫ້ມີອັນພົ້ນເດັ່ນ, ມີອັນໃໝ່ໆ ນຳພາປະເທດຊາດເຮົາກ້າວຂຶ້ນໃນແຕ່ລະໄລຍະ. ຜ່ານການຮັບຟັງໂຄງການການເມືອງຂອງພັກ, ຜ່ານຮ່າງການລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ, ຮູ້ສຶກວ່າມີຫຼາຍອັນທີ່ພົ້ນເດັ່ນ, ຕີລາຄາຜົນໄດ້ຮັບໄລຍະ 5 ປີຜ່ານມາ ແລະ ທິດທາງແຜນການຕໍ່ໜ້າ ທີ່ເປັນລັກສະນະຈຸດສຸມ, ລັກສະນະບຸກທະລຸທາງດ້ານຈິດໃຈ, ສ້າງການຫັນປ່ຽນຢ່າງແຂງແຮງ, ໂດຍສະເພາະແມ່ນວຽກງານ ຍທຂ ໃນເຈັດວຽກຈຸດສຸມທີ່ເປັນເສດຖະກິດປາຍແຫຼມ. ໃນນັ້ນ, ວຽກ ຍທຂ ເປັນວຽກໜຶ່ງທີ່ມີການຂົນສົ່ງ, ການເຊື່ອມໂຍງເຊື່ອມຈອດ. ທ່ານ ເຫຼັກໄຫຼ ໄດ້ກ່າວຕື່ມອີກວ່າ ທ່ານ ທິດຊີ້ນຳໃນ 5 ປີຕໍ່ໜ້າ ແມ່ນຈະໄດ້ເນັ້ນຫຼາຍບັນຫາທີ່ຢູ່ໃນຄຳຂວັນຂອງພັກ, ໂດຍສະເພາະແມ່ນເພີ່ມທະວີການຊີ້ນຳນຳພາຂອງພັກຢ່າງໜັກແໜ້ນ, ເຂັ້ມແຂງໃນຕໍ່ໜ້າໃຫ້ແຂງແຮງກວ່າເກົ່າ. ວຽກງານເສດຖະກິດກໍເຊັ່ນກັນ, ຈະເປັນກົນໄກນຳພາ, ເປັນການກະຕຸ້ນການພັດທະນາ ແລະ ການປ່ຽນແປງໃນການພັດທະນາເສດຖະກິດ. ເຊື່ອໝັ້ນວ່າຈະມີຫຼາຍອັນພົ້ນເດັ່ນຂຶ້ນໃນ 5 ປີຕໍ່ໜ້າ. ເຊື່ອໝັ້ນວ່າພວກເຮົາຈະເຫັນໄດ້ວ່າມີຫຼາຍອັນປ່ຽນແປງ, ຊຶ່ງຂົງເຂດ ຍທຂ ແມ່ນຈະສຸມໃສ່ພ້ອມກັນ, ຮີບຮ້ອນຜັນຂະຫຍາຍ. ຫຼັງຈາກສຳເລັດກອງປະຊຸມໃຫຍ່ຄັ້ງນີ້, ວຽກງານ ຍທຂ ຈະຕ້ອງເລີ່ມປະຕິບັດແຕ່ຫົວທີ, ເພາະເປັນໄມ້ງັດເສດຖະກິດປາຍແຫຼມ, ເປັນເສັ້ນເລືອດທີ່ຈະກະຕຸ້ນການພັດທະນາໃຫ້ແກ່ປະເທດຊາດ. ບ່ອນໃດມີເສັ້ນທາງໄປຮອດໄປເຖິງໝົດ, ບ່ອນນັ້ນແມ່ນມີການພັດທະນາ. ສຳລັບແຜນການພັດທະນາ 5 ປີ ຈະບັນລຸຕາມຈຸດປະສົງຄາດໝາຍນັ້ນ, ຂະແໜງ ຍທຂ ຕ້ອງໄດ້ປະຕິບັດຕາມຄຳຂວັນທີ່ວາງໄວ້ ຄືເພີ່ມທະວີພັດທະນາໂຍທາທິການ ແລະ ຂົນສົ່ງເປັນປາຍແຫຼມ, ມີຈຸດສຸມ, ທົນທານ, ທັນສະໄໝ, ປອດໄພ, ເຊື່ອມໂຍງ, ເຊື່ອມຈອດ ແລະ ຍືນຍົງໃຫ້ປາກົດຜົນເປັນຈິງ. ສະຫາຍ ອາລຸນໄຊ ສູນນະລາດ ກຳມະການກົມການເມືອງສູນກາງພັກ ກໍໃຫ້ສຳພາດຕໍ່ສື່ມວນຊົນ ໂດຍທີ່ທ່ານໄດ້ກ່າວຄວາມຮູ້ສຶກຜ່ານສື່ມວນຊົນໃນວັນທີ 6 ມັງກອນ 2025 ຢູ່ທີ່ນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເປັນກອງປະຊຸມທີ່ມີຄວາມໝາຍຄວາມສຳຄັນຂອງພັກຂອງຊາດ. ຂ້າພະເຈົ້າສຸດມີຄວາມພາກພູມໃຈຕໍ່ຜົນສຳເລັດຮອບດ້ານຂອງພັກ ແລະ ພ້ອມທີ່ຈະສືບຕໍ່ຜັນຂະຫຍາຍມະຕິຕົກລົງສູ່ຮາກຖານ. ປັດຈຸບັນ, ແຂວງຈຳປາສັກມີສະມາຊິກພັກຫຼາຍກວ່າ 31,000 ສະຫາຍ, ເພີ່ມຂຶ້ນ 11.8%, ເຊິ່ງແມ່ນກຽດສັກສີ ແລະ ຄວາມພາກພູມໃຈຂອງຄະນະພັກ ແລະ ປະຊາຊົນແຂວງຈຳປາສັກ. າຍຫຼັງໄດ້ຮັບຟັງບົດລາຍງານການເມືອງ ແລະ ແຜນຍຸດທະສາດສຳຄັນຂອງພັກຈາກສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ໂດຍສະແດງຄວາມເຫັນດີເຫັນພ້ອມ ແລະ ຕີລາຄາສູງຕໍ່ສະຕິປັນຍາຂອງທົ່ວພັກ ໃນການທົບທວນຄືນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກຢ່າງຮອບຄອບ. ໃນໄລຍະທີ່ຜ່ານມາ, ແຂວງຈຳປາສັກໄດ້ຜ່ານຜ່າອຸປະສັກທ້າທາຍຫຼາຍໆດ້ານພາຍໃນ ແລະ ພາຍນອກປະເທດ, ໂດຍສະເພາະແມ່ນການແຜ່ລະບາດຂອງພະຍາດໂຄວິດ-19, ແຕ່ດ້ວຍຄວາມສາມັກຄີ ແລະ ມານະຈິດປະຕິວັດອັນແຂງແກ່ນ, ເຮັດໃຫ້ແຂວງພວກເຮົາສາມາດຍາດໄດ້ຜົນສຳເລັດຫຼາຍໆດ້ານ. ໃນນັ້ນ, ທາງດ້ານຄວາມສະຫງົບ ຮັບປະກັນໄດ້ເຖິງຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ທາງດ້ານການສ້າງຮາກຖານພື້ນເມືອງ ເຮັດໃຫ້ຮາກຖານມີສະຖຽນລະພາບ ແລະ ມີການພັດທະນາຢ່າງຕໍ່ເນື່ອງ. ທາງດ້ານການແກ້ໄຂຄວາມທຸກຍາກ ກໍແມ່ນໄດ້ສຸມໃສ່ແກ້ໄຂບັນຫາພື້ນຖານຂອງຮາກຖານ ຈາກເດີມທີ່ຍັງເຫຼືອຫົກບ້ານທຸກຍາກ, ປັດຈຸບັນສາມາດແກ້ໄດ້ແລ້ວ 100%. ພ້ອມກັນນັ້ນ, ທາງດ້ານການຜະລິດສົ່ງເສີມພືດມູນຄ່າສູງ ເຊັ່ນວ່າ ບລູເບີຣີ ທີ່ສາມາດສົ່ງອອກໄປໄດ້ເຈັດປະເທດ, ໝາກແມັກຄາເດເມຍ, ການປຸງແຕ່ງປາສະຫວາຍ ແລະ ປາຄາເວຍ. ສ່ວນວ່າທາງດ້ານການທ່ອງທ່ຽວຂອງແຂວງ ແມ່ນວ່າໄດ້ສົ່ງເສີມການທ່ອງທ່ຽວແບບຊຸມຊົນ, ໄດ້ຮັບລາງວັນອາຊຽນຫຼາຍລາງວັນ. ມີການເປີດສາຍການບິນໃໝ່ຕ່າງໆ ເຊັ່ນວ່າ ປາກເຊ ກວາງໂຈ ສປ ຈີນ, ພ້ອມທັງກຳລັງເຈລະຈາສາຍການບິນປາກເຊ ຮົງກົງ, ເຮັດໃຫ້ບັນຍາກາດການທ່ອງທ່ຽວຢູ່ແຂວງຈຳປາສັກມີຄວາມຄຶກຄື້ນຕະຫຼອດປີ. ນອກຈາກນັ້ນ, ທາງດ້ານການສຶກສາສາມາດລຶບລ້າງຄູອາສາໄດ້ເຖິງ 100% ແລະ ທາງດ້ານການລະດົມທຶນ ສາມາດລະດົມທຶນຈາກປະຊາຊົນໄດ້ຫຼາຍກວ່າ 70 ຕື້ກີບ ເພື່ອສ້າງທາງເບຕົງ ແລະ ຂົວຕ່າງໆ. ແຜນການໃນຕໍ່ໜ້າແຂວງຈຳປາສັກ ແມ່ນຈະສຸມໃສ່ການຈັດຕັ້ງປະຕິບັດມະຕິໃຫ້ເຂົ້າເຖິງຮາກຖານ ໂດຍຍຶດຕາມຄຳຂວັນຫ້າຂໍ້ຫຼັກ ເພື່ອມຸ່ງເປົ້າໝາຍສູງສຸດຄື ເຮັດໃຫ້ປະຊາຊົນຢູ່ດີກິນດີ ແລະ ໃນປີ 2026 ຈະລຶບລ້າງຄອບຄົວທຸກຍາກທີ່ຍັງເຫຼືອໃຫ້ໄດ້ຕາມເປົ້າໝາຍທີ່ກຳນົດໄວ້. ເຈົ້າ ນັ້ນແຫຼະເຈົ້າ ທ່ານຜູ້ຊົມ ທີ່ແອດມິນໄດ້ນຳສະເໜີໃຫ້ທ່ານຜູ້ຊົມໄດ້ຮັບຮູ້ ໂດຍສະເພາະແມ່ນວຽກງານຂອງທາງ ຍທຂ ກະຊວງໂຍທາທິການ ແລະ ຂົນສົ່ງ. ຢ້ຳອີກເທື່ອໜຶ່ງເຈົ້າ ທ່ານຜູ້ຊົມ ທີ່ແອດມິນພະຍາຍາມເຮັດຂ່າວ ເຮັດກ່ຽວກັບເລື່ອງ AI ກ່ຽວກັບລົດໄຟຄວາມໄວສູງລົງພາກໃຕ້ນັ້ນ ມັນບໍ່ແມ່ນວ່າແອດມິນເປັນຄົນທີ່ເພ້ອຝັນໄປແຕ່ລະວັນໆ ມັນບໍ່ແມ່ນແບບນັ້ນໃດ໋. ລ້ວນແລ້ວແຕ່ແອດມິນເອງກະກະຕຸ້ນ ຢາກກະຕຸ້ນ ຢາກໃຫ້ມັນເກີດ. ຄົນເຮົາຖ້າບໍ່ມີຄວາມຝັນກໍແນ່ນອນມັນຈະໄປບໍ່ເຖິງຝັນເດັດຂາດ. ມັນຕ້ອງມີຝັນ, ຕ້ອງມີຄວາມທະເຍີທະຍານ, ຕ້ອງກ້າວໃຫ້ສູງ, ຝັນໃຫ້ໄກ ແລະ ໄປໃຫ້ເຖິງ. ເຖິງແມ່ນວ່າຕອນນີ້ໄລຍະສັ້ນມັນບໍ່ໄດ້ກໍບໍ່ເປັນຫຍັງ, ຕໍ່ໃຫ້ເປັນໄລຍະຍາວ ກໍຍັງດີກວ່າເຮົາບໍ່ມີຄວາມຄິດຄວາມຝັນຫຍັງເລີຍ. ສະນັ້ນ ສິ່ງທີ່ແອດມິນເຮັດລົງໄປນັ້ນ ຫວັງວ່າທ່ານຜູ້ຊົມຈະເຂົ້າໃຈແອດມິນວ່າເປັນຫຍັງຈຶ່ງເຮັດກ່ຽວກັບເລື່ອງລົດໄຟຄວາມໄວສູງອອກມາ. ນີ້ແຫຼະ ຍ້ອນວ່າ ໜຶ່ງ ແອດມິນພໍມີຂໍ້ມູນ, ສອງ ບວກກັບຄວາມຄິດເຫັນຂອງແອດມິນທີ່ຕ້ອງການຢາກໃຫ້ປະເທດລາວເຮົາມີເສັ້ນທາງລົດໄຟຄວບຄຸມທົ່ວປະເທດ, ໂດຍສະເພາະແມ່ນເສັ້ນທາງລົດໄຟຄວາມໄວສູງ. ເຮົາເຫັນໄດ້ຈາກຂ່າວ ຈາກການສຳພາດຂອງທ່ານ ເລັກໄດ ສີວິໄລ ລັດຖະມົນຕີ ຍທຂ ເພິ່ນກໍບອກວ່າ ເພິ່ນເຫັນໄດ້ເຖິງຄວາມສຳເລັດຂອງເສັ້ນທາງລົດໄຟລາວຈີນ ນັບຕັ້ງແຕ່ທາງຊາຍແດນບໍ່ເຕັນບໍ່ຫານ ເຂົ້າມານະຄອນວຽງຈັນ ວ່າການທ່ອງທ່ຽວມັນກໍບູມ ມີນັກທ່ອງທ່ຽວມາ 14 15 ລ້ານເທື່ອຄົນເນາະ ມານຳໃຊ້ລົດໄຟຢູ່ທີ່ປະເທດລາວ. ນອກຈາກນັ້ນ ການຂົນສົ່ງສິນຄ້າອີກກໍ ໂອ້ ມະຫາສານເຈົ້າທ່ານຜູ້ຊົມ. ເພິ່ນເຫັນໄດ້ເຖິງຄວາມສຳເລັດ ເພິ່ນຈຶ່ງມີແຜນຢາກພັດທະນາຕໍ່ຍອດຈາກນະຄອນວຽງຈັນເຮົາລົງໄປສູ່ພາກໃຕ້. ເພິ່ນກຳລັງຈະສຶກສາຄວາມເປັນໄປໄດ້. ແອດມິນເຊື່ອໝັ້ນໃນການນຳພາ ຖ້າຫາກວ່າເພິ່ນຕັດສິນໃຈສູງເນາະ ຕັດສິນໃຈສູງທຸກດ້ານເນາະ ບໍ່ວ່າຈະເປັນເລື່ອງຫຍັງກະຢ່າ ການອຸດຕັນຫຍັງຕ່າງໆ ຄັນເພິ່ນຕັດສິນໃຈສູງເຮັດໄດ້ນີ້ ເຊື່ອໝັ້ນວ່າລາວເຮົາຈະພັດທະນາໄດ້ໄວແທ້ໆເຈົ້າທ່ານຜູ້ຊົມ. ອັນນີ້ຄວາມຄິດຄວາມເຫັນ ໂດຍສະເພາະແມ່ນເສັ້ນທາງລົດໄຟຄວາມໄວສູງນີ້ ຖ້າສ້າງຈາກປາກເຊລົງໄປຮອດແຂວງຈຳປາສັກ ໄປຮອດພາກໃຕ້ ເຈາະຊາຍແດນກຳປູເຈຍ ເຈາະຊາຍແດນຫວຽດນາມ ເຊກອງ ອັດຕະປືໄດ້ ແຮງດີເຈົ້າທ່ານຜູ້ຊົມ. ຮັບຮອງວ່າການທ່ອງທ່ຽວ ເສດຖະກິດ ປະຊາຊົນລາວເຮົາຊິຄ່ອຍຢູ່ຄ່ອຍກິນໄປ. ສະນັ້ນ ການທີ່ສ້າງລົດໄຟ ຖາມວ່າເງິນເດ ເວົ້າໄດ້ຢູ່ ແລ້ວເອົາເງິນໃສມາສ້າງ? ຢ່າລືມວ່າລາວເຮົາມີປະເທດເພື່ອນມິດ ທີ່ເປັນມະຫາອຳນາດທີ່ມີເງິນຫຼາຍ ແລະກໍເປີດໂອກາດໃຫ້ທົ່ວປະເທດໃນທົ່ວໂລກນີ້ ແມ່ນໃຜທີ່ສົນໃຈຢາກມາລົງທຶນ ກໍເຂົ້າມາລົງທຶນໄດ້. ເພິ່ນບໍ່ໄດ້ປິດກັ້ນປະເທດໃດ, ປະເທດລາວເຮົາເປີດກວ້າງ, ຂໍແຕ່ວ່າມີເງິນແທ້ມາເຮັດແທ້ທຳຈິງ. ບໍ່ໄດ້ໝາຍຄວາມວ່າຕ້ອງໄປຢືມໜີ້ຢືມສິນມາເຮັດທາງລົດໄຟແບບນັ້ນອີກ ບໍ່ ມັນມີຫຼາຍທາງເລືອກເຈົ້າທ່ານຜູ້ຊົມ. ໃຫ້ຄິດແບບນັ້ນ ມີຫຼາຍທາງເລືອກເນາະ. ເຮົາບໍ່ຈຳເປັນຕ້ອງລົງທຶນແມ້ແຕ່ກີບໜຶ່ງກໍຫາກໄດ້ ເອົາດິນນີ້ລະເປັນຊັບຂອງເຮົາ ໃຫ້ເຂົາມາສຳປະທານເຮັດ ເກັບໄປ ຢ່າງໜ້ອຍນີ້ເຮົາກໍຈະໄດ້ຫຍັງ ມັນຈະໄດ້ຫຼາຍຕາມຂຶ້ນມາ ແລ້ວເຮົາຈະລົມກັນຕື່ມວ່າ ຊິໄດ້ຫຍັງແດ່ ຄັນເຮັດເສັ້ນທາງລົດໄຟ. ຖ້າຫາກວ່າເຮົາບໍ່ໄດ້ລົງທຶນ ເຮົາຈະຫາຂໍ້ມູນມາໃຫ້ທ່ານຜູ້ຊົມ ຄິດວ່າມັນຈະເປີດກວ້າງໃຫ້ກັບປະເທດລາວຢ່າງແນ່ນອນ. ເຈົ້າທ່ານຜູ້ຊົມ ຂອບໃຈທີ່ຕາມມາຊົມ ຢ່າລືມກົດຊັບສະໄຄຣບ ສິ່ງໃດທີ່ວ່າຜິດພາດຕ້ອງຂໍອະໄພ. ສະບາຍດີເຈົ້າ ຂໍໃຫ້ລາວຈົ່ງຈະເລີນ.